ໂອ້ ນີ້ແຫຼະ ນ້ອງຄົນນີ້ເລີຍທີ່ເປັນເຈົ້າສາວທຸກຄົນເອີຍ. ຄ່າດອງເສ ຄ່າດອງ 20. ວ້າວ ທຸກຄົນເອີຍ 20 ລ້ານກີບເລີຍ. ອ້າວ ນີ້ໜ້າຈະແມ່ນໄກ່ເດ້ນີ້ ໄກ່ແລະໝູ ແລ້ວກໍຕ້ອງມີກະໂຕກນຳເດ້ ຮີດທີ່ຂາດບໍ່ໄດ້. ກຳລັງຂັບຂຶ້ນແບບນີ້ເລີຍເດ້ ກຳລັງເຂົ້າໄປພຸ້ນເລີຍ ກຳລັງພາກັນເສີບແບບນີ້ເລີຍ. ໜຶ້ງເຂົ້າໜຶ້ງຫຍັງກໍໜ້າຈະ ເຂົາເຈົ້າຈະຂຸດແບບນີ້ເລີຍ. ນີ້ຄືໝູ່ເຈົ້າສາວເລີຍ. ອໍ ງາມຫຼາຍ. ແລ້ວກໍພາກັນຊິໄປຜູກແຂນຢູ່ຈຸດນັ້ນເດ້ທຸກຄົນ. ການຜູກແຂນຢູ່ໃນເຂດນີ້ ເຂົາເຈົ້າໜ້າຈະຜູກແຂນແບບນີ້ເລີຍ. ພາກັນລົງມາແບບນີ້ເລີຍ. ນີ້ຄືໝູ່ເຈົ້າສາວ ແລະກໍເຈົ້າສາວ. ພໍ່ລາມບໍ່ນີ້? ແມ່ນແລ້ວ. ນີ້ເຂົາເຈົ້າໜ້າຈະຂຶ້ນເຮືອນ້ອຍລຳນີ້ເລີຍ ຫຼືວ່າເຫຼັ້ມນີ້ເລີຍ. ມັນໜ້າຈະແມ່ນຟືນໄມ້ໄຜ່ຄືກັນຢູ່ເຂດນີ້ ປະເພນີທີ່ຂາດບໍ່ໄດ້. ກຳລັງແບ່ງເປັນຫວີນເປັນຫຍັງເລີຍ. ເຈົ້າກີ້ບໍ່? ກະແລງ ກະແລງ. ໂອ້ ກໍຄືນ້ຳເພຍທຸກຄົນເອີຍ. ເບິ່ງກ່ອນທຸກຄົນເອີຍ ອັນໜຶ່ງ 5000 ເດ້ນີ້ ສອງອັນ 5000. ນີ້ຜູ້ສາວນ້ອຍກາງຄືນຈັດເຕັມເລີຍ. ຮອດເວລາຜູກແຂນແລ້ວເດີ ບັດນີ້ເດີ. ເອົາເຊີນເດີ. ຜູ້ສາວມາຂໍເພງເດ້ນີ້ ຍັງຊິ ອັນນີ້ຄືລົດທາງຝ່າຍໄທເຂີຍ ເຂົາເຈົ້າຊິກະກຽມງານແຕ່ງໄດ໋ນະ ຕ້ອງໄດ້ຖືງົວຖືຫຍັງທຸກຄົນເອີຍ. ນີ້ໆ ອ້າວ ຕ້ອງມີກະໂຕກ ມີໝູ ມີໄກ່ນີ້ແຫຼະທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງຊິຂ້າມໄປພຸ້ນແນ່. ອາໄກະເລີຍລົດໄຖເຕະບໍ່? ອາໄກະເລີຍເຕະບໍ່? ໂອ້ ນີ້ເຕະ. ເອົາໆ ຕ້ອງໄດ້ກຣາງເຮັດ ອັນໃດກຣາງເຮັດຮະ ຕໍ່ແກະລະບົດບັກປືດເກມາເຮັດປະເອີ ຕ້ອງໄດ້ຖອຍລົງແບບນີ້. ບາງທີນະເຂົາເຈົ້າຊິຂ້າມເຊເລີຍກໍວ່າໄດ້ທຸກຄົນເອີຍ. ນີ້ລົດໄຖເຂົາເຈົ້າ ຫຼືວ່າລົດອີເຕັນເຂົາເຈົ້ານະ. ນີ້ແຫຼະທຸກຄົນເອີຍ ປະເພນີຢູ່ເຂດນີ້ນະ ມັນຕ້ອງມີນີ້ແຫຼະ. ອັນນີ້ຄືບໍ່ວ່າຊິເປັນງົວຄວາຍ ຄວາຍ ແລ້ວກໍໝູໄກ່ ເຂົາເຈົ້າຕ້ອງໄດ້ຖືກ່ອນເລີຍນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກບາງພາທຸກຄົນເດີ. ຕອນນີ້ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານທີ່ກຳລັງຊິມີງານແຕ່ງນະ. ຕອນນີ້ກໍໄດ້ພໍ້ທາງໄທເຂີຍກຳລັງຖືງົວ ເອົ້າ ຖືໝູ ຖືໄກ່ ແລະກະຖືຄວາຍ ເຂົາເຈົ້າຕ້ອງໄດ້ແກ່ແບບນີ້ເລີຍ. ອັນນີ້ຄືປະເພນີຢູ່ເຂດນີ້ນະ ກໍຕ້ອງໄດ້ຂາດບໍ່ໄດ້ເລີຍທຸກຄົນເອີຍນະ. ແລ້ວເຂົາເຈົ້າກໍຕ້ອງຖ້າເຮືອບັກໃຫຍ່ຢູ່ຝັ່ງພຸ້ນນະ. ພໍໄດ້ມາຮອດນີ້ກໍຕ້ອງໄດ້ຢູ່ຈຸດນີ້ ຖ້າເຮືອຖ້າຫຍັງເດ້. ເຂົາເຈົ້າກໍພາກັນຖືໝອນຖືຫຍັງ. ອັນນີ້ເປັນຄົນຊົນເຜົ່າຜູ້ໄທ ເຂົາເຈົ້າໄປງານດອງຄືກັນ ແລະ ສ່ວນຜູ້ທີ່ຖືລົດໄຖກໍໜ້າຈະແມ່ນມາ ຄົນທາງຝ່າຍໄທເຂີຍທຸກຄົນເອີຍ. ໄປເບິ່ງກ່ອນ. ນີ້ຄືຄວາຍເດ້ທຸກຄົນເອີຍ. ສຳລັບເຂດນີ້ຂາດບໍ່ໄດ້ຄືຄວາຍ. ນີ້ໜ້າຈະແມ່ນໄກ່ເດ້ນີ້ ໄກ່ແລະໝູ ແລ້ວກໍຕ້ອງມີກະໂຕກນຳເດ້ ຮີດທີ່ຂາດບໍ່ໄດ້ ມັນຕ້ອງມີກະໂຕກນີ້ແຫຼະ. ເຂົາເຈົ້າຈະຂີ່ເຮືອເຕັມແບບນີ້ເລີຍເດ້ນີ້. ອໍ ໜ້າຈະຂີ່ຫຼາຍຄົນເຮືອແບບນີ້ ໄວລຸ້ນທຸກຄົນເອີຍ. ເຂົາເຈົ້າໄປຂ້າມໄປເອົາອັນນີ້ແຫຼະ ຂ້າມໄປເອົາຄວາຍເອົາຫຍັງນີ້ແຫຼະ. ມັນໜ້າຈະແມ່ນເລີຍເດ້ທຸກຄົນເອີຍ. ໂອ້ ຂຶ້ນລົດແລ້ວກໍແລ້ວ ເຈົ້າຢູ່ທົ່ງຫຍ້າ ແລ້ວຈອດລົດໄຖ ຂ້າມຄວາຍຂຶ້ນແຖວນີ້ແລ້ວກໍແລ້ວ. ໂອ້ ໄວລຸ້ນ ແລະກໍລົດກໍພາກັນຂຶ້ນແບບນີ້ເລີຍ. ນີ້ເຂົາເຈົ້າໄປຊື້ເບຍຊື້ຫຍັງ ເພາະວ່າຢູ່ໃນໝູ່ບ້ານນະກຳລັງຊິມີງານແຕ່ງ. ອັນນີ້ຄືກະກຽມງານແຕ່ງ ກໍຕ້ອງໄດ້ຊື້ເບຍ. ຢູ່ເຂດນີ້ນະ ກໍນິຍົມກັນກິນເບຍອັນນີ້ເດ້ ເບຍສະຕີນແບບນີ້ເລີຍ. ນີ້ພາກັນຂຶ້ນ. ໂອ້ຍ ໂອ້ຍ ອໍ ກຳລັງຂີ່ເຮືອເລີຍຕອນນີ້ນະ. ຄົນກໍໜ້າຈະສົນວົນຢູ່ໃນເຮືອຢູ່ນີ້ແຫຼະທຸກຄົນ. ມັນໜ້າຈະຂ້າມໄປຝັ່ງພຸ້ນ ກໍໜ້າຈະຮອດນີ້ແຫຼະ. ບ່ອນຈຸດຂຶ້ນຈຸດລົງໜ້າຈະແມ່ນຈຸດນີ້ເລີຍ. ເອົາ ໄດ້ຈອດຈຶກ ບາດນີ້ເຂົາເຈົ້າກໍຈະພາກັນຂຶ້ນແບບນີ້ເດ້. ນີ້ແຫຼະທຸກຄົນເອີຍ ການໄປມາຢູ່ເຂດນີ້ກໍຕ້ອງອາໄສເຮືອນີ້ແຫຼະ ຂ້າມເສນະ. ນີ້ທຸກຄົນເອີຍ ເອົາ ເຂົາເຈົ້າກໍພາກັນຂຶ້ນແບບນີ້ເລີຍ. ຜູ້ຂັບມໍເຕີໄຊກໍພາກັນປ່ຽນມໍເຕີໄຊແບບນັ້ນເລີຍ. ເອົາ ອັນນີ້ຄືທີມງານບ່າວເກ ໝູ່ບ່າວເກເອງນະ. ທາງພຸ້ນແມ່ນເຂົາເຈົ້າໄປຊື້ບົ້ງຊື້ເບຍ ກະກຽມງານແຕ່ງນີ້ແຫຼະທຸກຄົນເອີຍ. ເອົາ ຕ້ອງໄດ້ຄ່ອຍໄດ້ ຄ່ອຍໄດ້. ມັນໜ້າຈະໜັກໄດ້ຕາມເບິ່ງທຸກຄົນເອີຍ. ນີ້ ໂອ້ ເຂົາເຈົ້າໜ້າຈະຂ້າມບັກໃຫຍ່ລົດໄຖຂອງເຂົາເຈົ້າທຸກຄົນເອີຍ. ອັນນີ້ຄືເຖົ້າແກ່ທາງຝ່າຍໄທເຂີຍ ເຂົາເຈົ້າຫາກະມາ ມາພ້ອມກັບໝູກັບໄກ່ກັບຄວາຍອີ່ຫຍັງນະ. ອັນນີ້ຄືປະເພນີຄືກັນ. ນີ້ ຕອນນີ້ເຂົາເຈົ້າກຳລັງຂັບຂຶ້ນແບບນີ້ເລີຍເດ້. ໜ້າຈະເບິ້ນແບບນັ້ນເລີຍ. ໄປ ນີ້ ສ່ວນທາງນີ້ກໍພາກັນຫຼັ່ງໄຫຼເດ້. ເອົາ ລົດຈັກອີ່ຫຍັງກໍເຂົາເຈົ້າຕ້ອງໄດ້ຂ້າມບັກໃຫຍ່ນີ້ກັນເບິດທຸກຄົນເດ້. ນີ້ ເອົາ ແລະອີກຢ່າງຕອນນີ້ກໍກຳລັງຍ່າງໄປບ່ອນເຮືອນທາງຝ່າຍກະຢາ ຫຼືວ່າບ່ອນເຮືອນທາງຝ່າຍເຈົ້າສາວທຸກຄົນເອີຍ. ອັນນີ້ແມ່ນຜູ້ເຖົ້າຜູ້ແກ່ເດ້. ຊິຖາມເຂົາເຈົ້າລອງເບິ່ງ. Pernah ne na sua cuba wil nya pernah men ya. Ồ. Pangai ne ne nya pon tring rebeng. Ki nye senua theo he lo no ta la bab ne ơi. ເອົາ ກຳລັງຂັບເຂົ້າບ່ອນເຮືອນເຈົ້າສາວທຸກຄົນເອີຍ. ໂອ້ ຜູ້ບ່າວ ເອົາ ຕ້ອງໄດ້ຈັບກະໂຕກ ຈັບຫຍັງ. ອັນນີ້ໄດ້ເຂົ້າທາງລັດເອົາເດ້. ຖ້າວ່າຈະເຂົ້າທາງຊື່ຕ້ອງໄດ້ໂຄ້ງແຕ່ພຸ້ນເລີຍ, ແຕ່ວ່າຕອນນີ້ຕ້ອງໄດ້ລັດເອົາ. ມັນໜ້າຈະແມ່ນເຮືອນຫຼັງນັ້ນແຫຼະນະ, ບ່ອນເຂົາເຈົ້າກາງໂຕະກາງເຕັນຫັ້ນແຫຼະທຸກຄົນເອີຍ. ເອົາ ກຳລັງເຂົ້າໄປພຸ້ນເລີຍ. ໂອ້ ຕ້ອງໄດ້ລັດທົ່ງລັດທາ ຂ້າມຫ້ວຍຂ້າມຮ່ອງ ເພື່ອຊິຮອດເຮືອນເຈົ້າສາວ. ຕອນນີ້ກໍໜ້າຈະເຂົ້າບ່ອນຈຸດທີ່ງານແຕ່ງນີ້ແຫຼະ, ງານແຕ່ງຢູ່ໃນໝູ່ບ້ານນີ້ທຸກຄົນເອີຍ, ຄົນກໍໜ້າຈະບໍ່ຫຼາຍ. ອັນນີ້ຄືຕະຫຼາດຕະລີ ເຂົາເຈົ້າຈະວາງຂອງຂາຍແບບນີ້ເລີຍ. ໝູ່ບ້ານເຂົາເຈົ້າກໍໜ້າຈະມີຢູ່ສອງງານແຕ່ງ ຫຼືວ່າສອງງານດອງເລີຍມື້ນີ້ນະ. ນີ້ ທາງນີ້ກໍແມ່ນໄດ໋ທຸກຄົນເອີຍ, ກຳລັງຊົນລະວົນຢູ່. ເອົາ ອັນນີ້ຄືຈຸດເຂົາເຈົ້າແຕ່ງຢູ່ຄົວກິນເລີຍເດ້. ມັນໜ້າຈະແມ່ນຈຸດນີ້, ມັນໜ້າຈະຊົນລະວົນກັບສຽງເພງສຽງຫຍັງຢູ່ທຸກຄົນເອີຍ. ເທິງເຮືອນນະ ເຂົາເຈົ້າຜູກແຂນ, ຊ່ວງທາງນີ້ນະກຳລັງຂາຍເລີຍ. ອັນນີ້ຄືຕະຫຼາດຕະລີຂອງໝູ່ບ້ານເຂົາເຈົ້າ, ເຂົາເຈົ້າໜ້າຈະວາງຂາຍແບບນີ້ເລີຍ. ໂອ້ ອັນນີ້ຈະແມ່ນມັນເດ້ນີ້ເດ້, ເພິ່ງເຄີຍເຫັນເລີຍງານແຕ່ງຢູ່ນີ້ ມີຮອດອັນນີ້ເລີຍ ເຂົາເຈົ້າຂາຍທຸກຄົນເລີຍ. ນີ້ຄືເຂົ້າໂພດ ຫຼືວ່າສາລີອີ່ຫຍັງເລີຍນະ. ນີ້ຄືແມ່ຄ້າເລີຍເດ້ນີ້, ໜ້າຈະຫຼາຍໆຄົນນີ້ແມ່ຄ້າເບິດເລີຍເດ້. ທຸກຄົນເອີຍ ຕອນນີ້ບ່າວເຄກໍຍັງຢູ່ນີ້ນະ, ສ່ວນທາງນີ້ກຳລັງຊົນລະວົນກັນເຮັດໝາກຫຸ່ງ, ເຂົາເຈົ້າຊິເສີບຄົນທີ່ມາກິນເຫຼົ້າກິນເບຍຢູ່ໃນນັ້ນແຫຼະທຸກຄົນເອີຍ. ນີ້ແຫຼະ ເຮືອນຫຼັງນີ້ແຫຼະທີ່ກຳລັງຊິມີງານແຕ່ງນະ, ເພາະວ່າມື້ນີ້ເປັນມື້ມີງານແຕ່ງເປັນສອງຫຼັງຄາເລີຍ, ມີສອງງານແຕ່ງເລີຍ. ມື້ດຽວມີສອງງານແຕ່ງເລີຍກໍວ່າໄດ້ທຸກຄົນເອີຍ. ນີ້ແຫຼະ ນີ້ນ້ອງຄົນນີ້ກຳລັງເຮັດໝາກຫຸ່ງອີ່ຫຍັງເລີຍທຸກຄົນເອີຍ, ກຳລັງຊົນລະວົນການລ້າງໝາກຫຸ່ງ, ເຂົາເຈົ້າຊິເຮັດໝາກຫຸ່ງ ຫຼືວ່າຕຳໝາກຫຸ່ງອີ່ຫຍັງແຫຼະທຸກຄົນເອີຍ. ນີ້ແຫຼະຢູ່ເຂດນີ້ນະ ງານແຕ່ງຂອງຄົນຊົນນະບົດຊົນເຜົ່າບຣູເລີຍກໍວ່າໄດ້. ງານຢູ່ເຂດນີ້ນະ ມີແຕ່ສຽງເພງສຽງຫຍັງເລີຍທຸກຄົນເອີຍ. ຕອນນີ້ບ່າວເຄໄດ້ອອກຈາກຈຸດນັ້ນມາເຂົ້າຈຸດຜູ້ສາວຈຸດນີ້ເລີຍ. Nak nyala buan lah. Nak nyala buan. Perempuan pergi. Ha. Kek, pak hai perempuan. Thai kip perempuan tu. Tengai, tengai ru perempuan. Buan. Hai. Hai. ໂອ້ ແມ່ຄ້າມາຂາຍກະແລັມ ຜູ້ສາວມາຂາຍກະແລັມເດ້ທຸກຄົນເອີຍ. ມານຳມາແຫຼະ ມານຳມາແຫຼະ ນ້ຳເຈົ້າຂອງມາແຫຼະ ມານຳມາແຫຼະ. ບາດລະ 5,000. ໂອ້ ກະແລັມໂຕລະມານຳ 5,000 ເລີຍ. ບາດລະ 5,000 ບາດລະ 5,000. ໂອ້ຍ ເບິ່ງກ່ອນທຸກຄົນເອີຍ ອັນໜຶ່ງ 5,000 ເດ້ນີ້. ສອງອັນ 5,000 ບໍ່ແມ່ນອັນໜຶ່ງຫ້າ ສອງອັນ 5,000. ສອງອັນ 5,000 ເຈົ້າເຊື່ອໄໝ? ແພງເດ້ ສອງອັນ 5,000. ວ້າໂຕ ທຸກຄົນເອີຍ ຄືວ່າແພງແທ້. ກະແລັມໂຕ ກະແລັມໂຕ ເຂົາມານຳ 5,000 ກະແລັມໂຕ ກະແລັມຕອງ ກະແລັມຕອງບໍ່? ປ້າ ເຂົາເຈົ້າມາຂາຍກະແລັມ ປ້າ ກະໝົດເລີຍ. ໂອ້ ທຸກຄົນເອີຍ ດຽວນີ້ກະແລັມກໍໜ້າຈະຂຶ້ນແລ້ວເດ້ນະ. ອັນໜຶ່ງ 4,000 ເລີຍ ສອງອັນກໍໜ້າຈະ 8,000 ແມ່ນບໍ່? ແມ່ນບໍ່? ສອງອັນ 8,000. ໂອ້ ທຸກຄົນເອີຍນະ ເຂົາເຈົ້າມາຂາຍກະແລັມ 5,000 ສອງກ້ອນເລີຍ. 10,000 ກໍໜ້າຈະແມ່ນສີ່ກ້ອນແມ່ນບໍ່? ໂອ້ ທຸກຄົນເອີຍ ເອົາໆ ນີ້ ຕ້ອງມີ ຂອບໃຈເດີທີ່ຮັກ. ປ້າ ຜູ້ບ່າວ ທຸກຄົນເອີຍ ຜູ້ສາວວ່າຊິກິນກະແລັມນະ ຊິຊື້ກະແລັມໃຫ້ນ້ອງໆເພິ່ນກິນນະ. ເອົາຈັກລ້ານໜຶ່ງໄປ. ເອົາ ທຸກຄົນເອີຍ ສ່ວນທາງນີ້ກະມີງານແຕ່ງຄືກັນນະ ກຳລັງເປີດຕູ້ເປີດເພງອີ່ຫຍັງເລີຍນະ. ທາງພຸ້ນກະກຳລັງມີງານແຕ່ງນະ ມື້ດຽວເລີຍ ມື້ດຽວອາດຈະແມ່ນສອງງານເລີຍ. ຕອນນີ້ບ່າວເຄກະກຳລັງຍ່າງໄປອີກຈຸດນີ້ເລີຍ ຈຸດທີ່ມີງານແຕ່ງຫັ້ນແຫຼະທຸກຄົນເອີຍ. ແຕ່ວ່າຍັງບໍ່ທັນໄດ້ເຫັນເຈົ້າສາວເດ້ ຢູ່ຝັ່ງນີ້ກໍຍັງບໍ່ທັນໄດ້ເຫັນເຈົ້າສາວ ເພາະວ່າຄົນຫຼາຍ ບ່າວເຄກະຈະຂຶ້ນເຮືອນບໍ່ໄດ້ເດ້ນະ. ເຂົາເຈົ້າຈະຜູກແຂນຢູ່ເທິງເຮືອນທຸກຄົນເອີຍ ອາດຊິແມ່ນຜູກແຂນເຈົ້າບ່າວເຈົ້າສາວນັ້ນແຫຼະນະ. ຕອນນີ້ກຳລັງຍ່າງເຂົ້າເຮືອນທີ່ຊິມີງານແຕ່ງເລີຍກໍວ່າໄດ້. ເຂົາເຈົ້າໜ້າຈະປິດສຽງເພງແລ້ວເດ້ຊ່ວງນີ້. ເອົ້າ ມາໄດ້ພໍ້ເຂົາເຈົ້າຂາຍກະແລັມຄືເກົ່າ. ປ້າໂຕ ເອົາປະລົວຈັ່ງນີ້ ມາໄດ້ພໍ້ເຂົາເຈົ້າຂາຍກະແລັມ ແປັບໜຶ່ງກ່ອນຈຶ່ງຊື້ ພັກຜ່ອນກ່ອນເດີ. ປ້າ ທຸກຄົນເອີຍ ຜູ້ສາວຂາຍກະແລັມ 50 50 ໃສ່ກ້ອນ 50 50 ໜ່ວຍຕິ ໜຶ່ງລຳ 50 ຮະ 14 14 ມັນກໍໄດ້ ເລີຍ 40 ແມ່ 40 ແມ່ 30 ກ້ອນ 40 ກ້ອນ 40,000 ຈັກກ້ອນ 40,000 ເອົາ ເອ 40,000 ໃສ່ກ້ອນ 40,000 ໄລ່ເບິ່ງ 40 ບາດ 10 ລຳ. ຕອນນີ້ບ່າວເຄຈະຊື້ຮອດ 40 ກ້ອນເລີຍເດ້ທຸກຄົນເອີຍ. 40,000 ນະເພື່ອນ. ເອົ້າ ອັນຍາລະຍອງ 40 ເດ້. ໂອ້ ຜູ້ນີ້ກໍຢາກຊື້ 40 ສ່ວນບ່າວເຄກໍຊິຊື້ 40 ຄືກັນເດ້ທຸກຄົນເອີຍ. ເອົາໆ ກຳລັງຊື້ຂອງກິນຊົນລະວົນບ່ອນເຮືອນທີ່ມີງານແຕ່ງນີ້ແຫຼະນະ. ເຂົາເຈົ້າກໍໜ້າຈະເວົ້າເລື່ອງຮີດເລື່ອງຄອງ ໜ້າຈະແມ່ນເທິງເຮືອນພຸ້ນແຫຼະທຸກຄົນເອີຍ. ຜູ້ເຖົ້າຜູ້ແກ່ກໍໜ້າຈະຂຶ້ນເວົ້າຢູ່ເທິງເຮືອນນັ້ນແຫຼະນີ້ ກຳລັງຂຶ້ນເລີຍ. ນີ້ແຫຼະ ນ້ອງໆທີ່ຢາກກິນກະແລັມກໍເລີຍມາຈັດໃຫ້ເດ້ທຸກຄົນເອີຍ. ອາຈາບໍ່? ອາຈາບໍ່? ອາຈາເອັນເລີຍ. ອໍ ທຸກຄົນເອີຍ ເອົາໆ ມີແຕ່ຜູ້ສາວງາມໆເລີຍເດ້ນີ້. ໂອ້ ແດດໆນີ້ມາຕະເໝາະກັບກະແລັມນີ້ແຫຼະທຸກຄົນເອີຍນະ. ມາເບິ່ງທາງນີ້ແປັບໜຶ່ງກ່ອນທຸກຄົນເອີຍ. ນີ້ເທິງເຮືອນກໍໜ້າຈະຊົນລະວົນກັນເຮັດຕຳໝາກຫຸ່ງອີ່ຫຍັງເລີຍເດ້. ນີ້ ພາກັນເຮັດຕຳໝາກຫຸ່ງແບບນັ້ນ ຕາມພາສາຂອງໝູ່ບ້ານເດ້ທຸກຄົນເອີຍນະ. ເອົາໆ ງານໝູ່ບ້ານເຂົາເຈົ້ານີ້ມັນໜ້າຈະຫຼາຍຄືກັນ ແຕ່ວ່າມື້ນີ້ເປັນມື້ເຂົາເຈົ້າເຮັດແບບສອງງານສອງຫຍັງເລີຍ. ກໍເດີນໆ ຍາດຽວກໍຕໍ່ ຈາ ເຈີ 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 ຈາ ເຈີ ຈາ ເຈີ ໄປໃສ່ເຈີເຮ. ເຂົາເຈົ້າໃຫ້ກິນເຂົ້າກິນຫຍັງ ແຕ່ວ່າບ່າວເຄໜ້າຈະອີ່ມແລ້ວ. ອັນນີ້ເປັນບ່ອນເຂົາເຈົ້າຄົວອາຫານເດ້ ແຕ່ງຢູ່ຄົວກິນ. ຢູ່ເຂດນີ້ມັນໜ້າຈະແມ່ນເຂົາເຈົ້າໄດ້ຂ້າງົວຂ້າຫຍັງໄດ້ ຖ້າວ່າມີງານແຕ່ງທຸກຄົນເດ້. ນີ້ ມັນຈະມີຄຽງມີຫຍັງ. ອັນນີ້ແສງໂຊລາເຊວເຂົາເຈົ້າຈະໃຊ້ໃນຍາມກາງຄືນນະ ເຂົາເຈົ້າກໍບໍ່ຢາກເປືອງ ໃຊ້ງົບປະຢັດ. ນີ້ບ່ອນເຂົາເຈົ້າຕົ້ມອາຫານອີ່ຫຍັງຕ່າງໆ ທຸກຄົນເອີຍ. ເອົາໆ ໝາກຫຸ່ງອີ່ຫຍັງເລີຍຈຸດນີ້ນະ. ນີ້ແມ່ນບ່ອນລ້າງກະໂຕກ ລ້າງອີ່ຫຍັງ. ອັນນີ້ແມ່ນພັດເດ້ ພັດທີ່ເຂົາເຈົ້າມາໃສ່ອີ່ຫຍັງນັ້ນນີ້ເລີຍ. ໂອ້ ນີ້ແຫຼະ ນ້ອງຄົນນີ້ເລີຍທີ່ເປັນເຈົ້າສາວທຸກຄົນເລີຍ. ບອກເນາະ ສາລະວຽ ສະດາວເກະ ສາລະວຽ. ໂອ້ ເມື່ອຍແລ້ວໄປຈັກເຫາະ ຈັດໄດ້ເຕັມທີ່ເລີຍ ສະດາວເກະ. ໂອ້ ຈັດດ່ວນເລີຍ. ນີ້ແຫຼະ ນ້ອງຄົນນີ້ແຫຼະທີ່ເປັນເຈົ້າສາວທຸກຄົນເລີຍ. ຕອນນີ້ນ້ອງເພິ່ນກຳລັງ ເອົາໄປແຫຼະນີ້ ຕະຫຼາດ. ບໍ່ ຖາມແດ່ ຄ່າດອງເສ ຄ່າດອງ 20 ວ້າວ ທຸກຄົນເອີຍ 20 ລ້ານກີບເລີຍ ຄ່າດອງນ້ອງເພິ່ນ. ໂອ້ ໂຄດແພງເລີຍ ຄົນງາມມັນຕ້ອງແພງແບບນີ້ນະ. ປາໂທ້ ຖ້າລຸ້ນໃນຍາມກາງຄືນເດ້ທຸກຄົນເອີຍ ເຂົາເຈົ້າຊິຈັດລຳວົງ ຈັດພິທີອີ່ຫຍັງຕ່າງໆ ໃນຍາມກາງຄືນເລີຍ. ມັນໜ້າຈະແມ່ນຈຸດນີ້ແຫຼະ ຍາມກາງຄືນ. ໄປແຫຼະ ກະແລັມບໍ່? ຖ້າອີກ 1 ຊົ່ວໂມງເດີ. ຖ້າອີກ 1 ຊົ່ວໂມງຊິ ເກາະ 1 ຊົ່ວໂມງນີ້ ກູຈັ່ງຊ່ວຍເລີຍ. ເຂົາເຈົ້າກຳລັງໄປເສີບອາຫານເດ້ນີ້ ເສີບອາຫານຄົນທີ່ຢູ່ເທິງເຮືອນ. ຄົນທາງຝ່າຍໄທເຄີຍ ເຂົາເຈົ້າຈະເວົ້າເລື່ອງຮີດເລື່ອງຄອງ ແລ້ວພາກັນເສີບແບບນີ້ເລີຍ. ເອົາ ທຸກຄົນເອີຍ ອັນນີ້ຈະແມ່ນໝາກຫຸ່ງເລີຍ ເຂົາເຈົ້າໜ້າຈະຕຳໝາກຫຸ່ງນີ້ແຫຼະ. ຕອນນີ້ກໍຢູ່ນີ້ເລີຍ ໂອເຄ ທຸກຄົນເອີຍ ບໍ່ໄດ້ໄປໃສນະ ໃຫ້ທຸກຄົນໄດ້ເບິ່ງປະເພນີຢູ່ເຂດນີ້ວ່າເຂົາເຈົ້າຈະຈັດຂຶ້ນແບບໃດເລີຍນະ. ຜູ້ສາວຫຼາຍເລີຍໝູ່ບ້ານນີ້ ຖ້າລຸ້ນໃນຍາມກາງຄືນນະທຸກຄົນເອີຍ ເຂົາເຈົ້າຊິຟ້ອນແບບໃດນະ. ມາຢູ່ກັບຜູ້ບ່າວນ້ອຍນີ້ ແຊບບໍ່? ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າບ່ອນເຂົາເຈົ້າຂ້າງໝໍ້ຢູ່ເຂດນີ້ ເຂົາເຈົ້າໜ້າຈະຂຸດແບບນີ້ຄືກັນເລີຍ. ອັນນີ້ກໍໜ້າຈະແມ່ນຄືກັນເດ້ທຸກຄົນເອີຍ ບ່ອນເຂົາເຈົ້າໜຶ້ງເຂົ້າອີ່ຫຍັງນີ້ແຫຼະ. ຖ້າວ່າມີງານຕົງງານແຕ່ງ ງານດອກງານດອງຢູ່ເຂດນີ້ນະ ເຂົາເຈົ້າຕ້ອງໄດ້ຈັດຂຶ້ນບ່ອນແຕ່ງຢູ່ຄົວກິນ ຫຼືວ່າແກງອາຫານ ຕົ້ມໝໍ້ອີ່ຫຍັງຕ່າງໆ ໜຶ້ງເຂົ້າໜຶ້ງຫຍັງ ກໍໜ້າຈະເຂົາເຈົ້າຈະຂຸດແບບນີ້ເລີຍ ແລ້ວເອົາເຫຼັກມາຂ້າງແບບນີ້ເລີຍນະທຸກຄົນເອີຍ. ແລ້ວກະສ່ວນທາງນີ້ມັນໜ້າຈະແມ່ນຟືນ ຟືນທີ່ເຂົາເຈົ້າຢາກເຜົາງົວເຜົາຄວາຍນັ້ນແຫຼະທຸກຄົນເອີຍ. ຫຼັງຈາກທີ່ເຂົາເຈົ້າຈຳຮີດອີ່ຫຍັງແລ້ວ ເຂົາເຈົ້າຈະມາເຜົາຢູ່ຈຸດນີ້. ມັນໜ້າຈະແມ່ນຟືນໄມ້ໄຜ່ຄືກັນ ຢູ່ເຂດນີ້ເຂົາເຈົ້າກໍນິຍົມຫາຟືນໄມ້ໄຜ່ແບບນີ້ເລີຍເດ້ທຸກຄົນເອີຍ. ນີ້ ທາງພຸ້ນກໍໜ້າຈະຊົນລະວົນກັນຢູ່ ທຸກຄົນເອີຍ. ອັນນີ້ແມ່ນບ່ອນເຂົາເຈົ້າຄົວອາຫານ ຫຼືວ່າຄົວລາບຕ່າງໆ ຜັກລາບຕ່າງໆ ໜ້າຈະແມ່ນຈຸດນີ້ນະ. ຂໍຢ້ຳເລີຍ ເຂົາເຈົ້າຈະປູຜ້າບັດຄັກແນ່ ເພື່ອຄວາມສະອາດ ໃຫ້ສະອາດເດ້ນະ. ເຂົາເຈົ້າຈະບໍ່ໄດ້ປົງຊີ້ນປົງຫຍັງຢູ່ຈຸດນັ້ນເດ້ທຸກຄົນເດ້. ນີ້ຈະມີຄຽງ ກໍໜ້າຈະຫຼາຍໆຄຽງຢູ່ຈຸດນີ້ນະ. ອ້າວ ທຸກຄົນເອີຍ ຕອນນີ້ບ່າວເຄກໍຍັງຢູ່ນີ້ນະ. ອັນນີ້ແມ່ນເຂົາເຈົ້າກະກຽມຝ້າຍຊິຜູກແຂນໃນຍາມກາງຄືນເລີຍເດ້ທຸກຄົນ. ເຂົາເຈົ້າກຳລັງເຮັດແບບນີ້ເລີຍ ສຳລັບຝ້າຍຜູກແຂນນະ. ນີ້ນ້ອງໆເພິ່ນກໍພາກັນເຮັດສອງຄົນເລີຍ. ຄືແມ່ເຖົ້າຄົນນີ້ໜ້າຈະເມົາແລ້ວພາກັນນອນແບບນີ້ເດ້. ເອົາ ທຸກຄົນເອີຍ ຕອນນີ້ໄດ້ຍ່າງອອກຈາກຈຸດນີ້ກ່ອນ ໄປພັກຜ່ອນແປັບໜຶ່ງກ່ອນນະ ເພາະຢູ່ນີ້ມັນຊົນລະວົນທຸກຄົນເອີຍ. ນີ້ແຫຼະເຮືອນທີ່ກຳລັງຊິມີງານແຕ່ງ ກໍຄືເຮືອນຫຼັງນີ້ແຫຼະ ທາງຫຼັງນີ້ແຫຼະ ໝູ່ບ້ານເຂົາເຈົ້ານີ້ນະທຸກຄົນເອີຍ. ອາດຈະມີສອງງານເລີຍສຳລັບມື້ນີ້ ຢູ່ທາງພຸ້ນນະງານໜຶ່ງ. ມາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີ ຫຼືວ່າ 10 ນາທີນະ. ຕອນນີ້ບ່າວເຄມາຢູ່ຈຸດນີ້ ອັນນີ້ຄືລົດເຄື່ອງສຽງເລີຍກໍວ່າໄດ້. ລົດເຄື່ອງສຽງກໍໜ້າຈະມາຮອດແລ້ວທຸກຄົນເອີຍ. ອັນນີ້ຄືບ່າວສາລີບ້ານນາເພິ່ນ ໂອ້ ນະ ເຂົາຈະໄປຕາມຄັນຄູ ຫຼືວ່າຄັນໜອງເດ້ ເຂົາເຈົ້າຫາກະດຸດໃໝ່ໆ. ທາງພຸ້ນກໍໜ້າຈະຊົນລະວົນກັບສຽງເພງອີ່ຫຍັງຢູ່ທຸກຄົນເອີຍ. ມັນໜ້າຈະແມ່ນລົດເຄື່ອງສຽງເລີຍນີ້ນະ ວົງທອງມິວສິກຄືເກົ່າເດ້ທຸກຄົນເອີຍ. ຂ້າງໜ້າຄືເຮືອນທີ່ມີງານແຕ່ງເລີຍ. ຕອນນີ້ເວລາກໍໜ້າຈະປະມານ 3 ໂມງ ຫຼືວ່າ 15 ໂມງ 16 ໂມງນີ້ແຫຼະ. ໂອ້ ບ່າວສາລີເພິ່ນທຸກຄົນເອີຍນະ ວົງເຂົາເຈົ້າເລີຍ. ນີ້ ທຸກຄົນເອີຍ ອັນນີ້ຄືອັນແມ່ຄົວເດ້ ພໍ່ຄົວເລີຍ ຄົນທີ່ແຕ່ງຢູ່ຄົວກິນຢູ່ຈຸດນີ້ແຫຼະ. ເອົາ ຜ່ານໄປເປັນ 2-3 ນາທີທຸກຄົນເອີຍ. ຕອນນີ້ເຂົາເຈົ້າກໍໜ້າຈະຂຸດບ່ອນ ເຂົາເຈົ້າຈະປູກຕົ້ນກ້ວຍແບບນີ້ເລີຍ. ນີ້ນ້ອງຊາຍເພິ່ນກຳລັງຂຸດເລີຍ. ເຂົາເຈົ້າຈະປູກຕົ້ນກ້ວຍຕົວນີ້ແຫຼະ ເພາະວ່າຢູ່ເຂດນີ້ນະ ເຂົາເຈົ້າກໍນິຍົມກັນປູກຕົ້ນກ້ວຍແບບນີ້ເລີຍ. ນີ້ທຸກຄົນເອີຍ ນະ ສ່ວນເຄື່ອງສຽງກໍໜ້າຈະກຳລັງຕິດຕັ້ງເລີຍຕອນນີ້. ນີ້ມີແຕ່ສາວໆກຳລັງ ບໍ່ ໂອເຄ ໂອເຄ ນີ້ນ້ອງເພິ່ນນະກຳລັງຂຸດແບບນີ້ເດ້ ເຂົາເຈົ້າຈະເຮັດປະຕູບ່ອນເຂົ້າບ່ອນອອກເລີຍ. ອັນນີ້ບໍ່ເຈົ້າສາວ ມາຢູ່ຈຸດນີ້ຄືເກົ່າທຸກຄົນ. ນີ້ ອັນຈຸ ອັນຄົນທີ່ແຕ່ງຢູ່ຄົວກິນເດ້. ນີ້ ບໍ່ວ່າຊິເປັນຜູ້ສາວ ເຂົາເຈົ້າເອົາຢູ່ເຂດນີ້ ພາກັນຟັນພື້ນອີ່ຫຍັງເລີຍ. ເຂົາເຈົ້າເອົາໄມ້ກໍຈະມາພັງເປັນຫຼັກບ່ອນຈຸດນັ້ນແຫຼະທຸກຄົນເອີຍ. ເທ່ ເທ່ ເທ່. ເອົາ ແລ້ວພາກັນແທກ ແລ້ວພາກັນຕັດແບບນັ້ນເລີຍ. ເອົາ ທຸກຄົນເອີຍ ກະພຸ້ຍກໍໜ້າຈະແບບນີ້ແຫຼະ ສາມສີ່ກະພຸ້ຍນີ້ແຫຼະທຸກຄົນເອີຍ. ເອົາ ເອົາ ທຸກຄົນເອີຍ ໃນທີ່ສຸດເຂົາເຈົ້າຈະປູກຈຸດນີ້ນະ ປູກບ່ອນເຮັດຈາກປະຕູເຂົ້າປະຕູອອກ ທຸກຄົນເອີຍ. ເຂົາເຈົ້າຈະເອົາອັນນ່າ ໃບໝາກພ້າວມາສານມາຫຍັງແບບນີ້ເລີຍ. ສ່ວນເຄື່ອງສຽງກໍໜ້າຈະຕິດຕັ້ງເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ນີ້ຜູ້ສາວນ້ອຍກາງຄືນຈັດເຕັມເລີຍ. ຕີເດີ ທຸກຄົນເອີຍ ຕີເດີ. ເອົາ ອັນນີ້ເຂົາເຈົ້າຈະກຳລັງດຶງເຊືອກດຶງຫຍັງ ເຂົາເຈົ້າຊິຫ້ອຍໝາກປຸມເປົ້າ ມັນໜ້າຈະແມ່ນແຫຼະທຸກຄົນເອີຍ. ເຂົາເຈົ້າຊິຫ້ອຍໝາກປຸມເປົ້າອີ່ຫຍັງປະມານນີ້ແຫຼະນະ ນີ້ທຸກຄົນເອີຍ. ຄົນມັນໜ້າຈະເຕັມ. ຜ່ານໄປເປັນ 5-6 ນາທີ. ອັນນີ້ຄືຕະຫຼາດຕາລີເດ້ ເຂົາເຈົ້າມາຂາຍຮອດນ້ຳປັ່ນເລີຍ ມີຮອດນ້ຳປັ່ນເລີຍທຸກຄົນເອີຍ. ໂອ້ ນະ ພໍ່ຄ້າກໍຫຼໍ່ໆແບບນີ້ເລີຍ. ນີ້ ເອົາ ທຸກຄົນເອີຍ ເອົາ ຜ່ານໄປຫຼາຍນາທີທຸກຄົນເອີຍ. ຕອນນີ້ກະຕອນກາງຄືນນະ ກະຖືວ່າຜ່ານໄປເປັນ 4-5 ຊົ່ວໂມງ. ອັນນີ້ມາຢູ່ບ່ອນຕະຫຼາດຕາລີ ເຂົາເຈົ້າມາຂາຍສາລີອີ່ຫຍັງເລີຍ. ທາງພຸ້ນພໍ່ຄ້າເພິ່ນກຳລັງເຮັດໝາກຫຸ່ງເລີຍເດ້ທຸກຄົນເອີຍ. ນຳໃຜເຄີຍໃຜກໍຢ່າວ່າຊັ້ນເນາະ. ຂໍຮຽນເຊີນນັ່ງໂຕະນັ່ງຕັ່ງວ່າຊັ້ນ ນັ່ງເປັນລະບຽບຮຽບຮ້ອຍວ່າຊັ້ນເນາະ. ເອົາ ຍັບໃຫຍ່ໃສ່ສວຍກັນເຂົ້າມາພີ່ນ້ອງເອີຍ. ຮອດເວລາຜູກແຂນແລ້ວເດີ ບັດນີ້ເດີ. ເອົາ ເຊີນ. Capture biar. Sik, sik, sat, sik, megang, sik. Megang 2000. Wow, kau megang 5000 tu sat ba? Ba. Capture biar. ກໍຊິໄດ້ຈັດຮອບ ຫຼັງຈາກທີ່ເຂົາເຈົ້າຜູກຄໍຕໍ່ແຂນ ຕອນນີ້ເຂົາເຈົ້າມາໜ້າຖ່າຍຮູບເອົາໄວ້ເປັນທີ່ລະລຶກເດ້ ມາຖ່າຍຮູບກັບໝູ່ຄູ່ປະມານນີ້ເລີຍ. ງາມບໍ່? ເອົາຊັ້ນ ເຂົ້າສູ່ ເຂົາເຈົ້າຊິມາຮອບປະຖົມມະເລີກ. ອັນນີ້ຄືໝູ່ເຈົ້າສາວ ໝູ່ເຈົ້າສາວໜ້າຈະຫຼາຍຄົນແບບນີ້ເລີຍໄດ໋ທຸກຄົນເອີຍ. ນີ້ເຈົ້າສາວໜ້າຈະອອກມາແບບນີ້ເລີຍ. ເຈົ້າ ມາແລ້ວ ບັດນີ້ທັງເຈົ້າບ່າວເຈົ້າສາວ ໜ້າຈະ ທັງເຈົ້າບ່າວເຮົາເປັນຈັ່ງໃດເນາະບັດນີ້? ພ້ອມດ້ວຍທັງເຖົ້າແກ່ໝໍຊື່ເນາະ ຫຼືວ່າພໍ່ລ່າມນີ້. ເອົາ ຢູ່ໃສເນາະພໍ່ລ່າມນີ້? ຈັດໃຫ້ແດ່ເດີ ທັງເຈົ້າບ່າວເດີ ພໍ່ລ່າມ. ຫຼືວ່າພໍ່ລ່າມເປັນສອງດຳສອງພາຍບໍ? ອັນນີ້ເພິ່ນຂຽນໃຫ້ທັງໝໍຊື່ວ່າຊັ້ນ ມິດໃສ່ໝ້ອຍຈ່ອຍວັບວ່າຊັ້ນເນາະ. ທາງເຈົ້າສາວເພິ່ນກໍລໍຄອຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ລໍຄອຍເຈົ້າບ່າວເພິ່ນມາວ່າຊັ້ນ ອອກມາແລ້ວເນາະ. ເອົາຊັ້ນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນ. ຄັນໂສດເດ້ ຕາໂຄສົກຂໍຈອງແດ່ເດີ ຈັກຄົນໜຶ່ງວ່າຊັ້ນເນາະ. ມາຍິນເບຍໃຫ້ອີຕາໂຄສົກແດ່ວ່າຊັ້ນ. ຜູ້ສາວມາຂໍເພງໄດ໋ນີ້ ຍັງຊິຕໍ່ອີກເດ້ທຸກຄົນເອີຍ. ສາກາເດ້ເນຍ. ເອົາ ທຸກຄົນເອີຍ ມື້ນີ້ເປັນມື້ທີສອງນະ ສະບາຍດີອີກເທື່ອໜຶ່ງທຸກຄົນເອີຍ. ນີ້ແຫຼະ ຢູ່ເຮືອນທີ່ມີງານແຕ່ງອີ່ຫຍັງນະທຸກຄົນເອີຍ ມາຢູ່ຈຸດນີ້ນະ ເປັນຈຸດເຂົາເຈົ້າລ້າງຖ້ວຍລ້າງບ່ວງ ເປັນຈຸດທີ່ເຂົາເຈົ້າອາໄສນຳນີ້ແຫຼະທຸກຄົນເອີຍ. ນີ້ຄົນທີ່ແຕ່ງຢູ່ຄົວກິນເລີຍນີ້. ເອົາ ນີ້ ຢູ່ນີ້ມັນໜ້າຈະແມ່ນເຂົາເຈົ້າຈະກິນເຂົ້າແບບນີ້ເດ້ທຸກຄົນເອີຍ ໜ້າຈະກິນແບບນີ້ເລີຍ. ເອົາ ນີ້ແຫຼະ ຢູ່ເຂດນີ້ ສ່ວນເທິງເຮືອນກໍໜ້າຈະຊົນລະວົນກັນ ແຕ່ງຢູ່ຄົວກິນ ເຮັດລາບເຮັດຫຍັງເລີຍທຸກຄົນເອີຍ. ມັນໜ້າຈະແມ່ນຢູ່ເທິງເຮືອນພຸ້ນແຫຼະ. ນີ້ ເອົາ ທາງພຸ້ນແມ່ນບ່ອນເຂົາເຈົ້າຄົວອາຫານ. ອັນນີ້ແມ່ນເຂົາເຈົ້າໄດ້ຕົ້ມໝໍ້ຕົ້ມຫຍັງເດ້. ອັນນີ້ເຂົາເຈົ້າຖ້າເອົາວີນເດ້ ວີນຄວາຍທຸກຄົນເອີຍ. ວ້າ ເຈົ້າກີ້ບໍ່? ກະແລງ ກະແລງ. ໂອ້ ກໍຄືນ້ຳເພຍທຸກຄົນເອີຍ. ເບິ່ງກ່ອນ ອັນນີ້ເຂົາເຈົ້າຕ້ອງໄດ້ຢາຍນ້ຳເພຍກ່ອນແບບນີ້ເດ້. ເອົາ ທຸກຄົນເອີຍ ຖ້າເຂົາເຈົ້າບົກແບ່ງວີນອີ່ຫຍັງເລີຍ ມັນໜ້າຈະເທິງພຸ້ນ ມັນໜ້າຈະເຂົາເຈົ້າກຳລັງບົກແບ່ງຊີ້ນອີ່ຫຍັງເລີຍ. ນີ້ແຫຼະ ຢູ່ເຂດນີ້ກໍໜ້າຈະເຂົາເຈົ້າຈະເຮັດແບບສູງແບບນີ້ເລີຍເດ້. ເຂົາເຈົ້າກໍພາກັນເຮັດເປັນວີນເປັນຫຍັງເລີຍທຸກຄົນເອີຍ. ນີ້ ຕົວຄວາຍໂຕໃນມື້ວານນີ້ແຫຼະນະ ຕອນນີ້ເຂົາເຈົ້າກໍໜ້າຈະຂ້າ ໜ້າຈະແບ່ງເປັນວີນເປັນຫຍັງເລີຍເດ້. ນີ້ ນ້ອງຄົນນີ້ກໍພາກັນເອົາວີນແບບນີ້ເລີຍ. ອັນນີ້ແຫຼະທຸກຄົນເອີຍ ກໍຄືຮີດຄອງປະເພນີທີ່ຂາດບໍ່ໄດ້ນະ. ຖ້າວ່າມີງານແຕ່ງຢູ່ໃນເຂດນີ້ ກໍເຂົາເຈົ້າຕ້ອງໄດ້ມີຫຼັກ ອັນນີ້ເຂົາເຈົ້າຕ້ອງໄດ້ເຮັດແບບນີ້ເລີຍນີ້ ທຸກຄົນເອີຍ. ແລ້ວກໍເຂົາເຈົ້າຈະຂ້າງົວຢູ່ຈຸດນີ້ເລີຍ ຫຼືວ່າຄວາຍກໍເຂົາເຈົ້າຂ້າຄວາຍຈຸດນີ້ເລີຍ. ອັນນີ້ແມ່ນບ່ອນເຂົາເຈົ້າເຜົາຄວາຍເລີຍກໍວ່າໄດ້. ນີ້ມັນໜ້າຈະແມ່ນກອງຟືນ ກອງຟືນກອງໄຟຕົວນີ້ແຫຼະນະ ທຸກຄົນເອີຍ. ນີ້ກຳລັງເຍື່ອຍໆ ແລ້ວກຳລັງຊົນລະວົນກັນເຮັດຢູ່ຄົວກິນ ແລ້ວກຳລັງແບ່ງເປັນວີນເປັນຫຍັງເດ້. ເອົາ ທຸກຄົນເອີຍ ນີ້ຊົນລະວົນຢູ່ເດ້. ກຳລັງແບ່ງເປັນວີນເປັນຫຍັງເລີຍ. ນີ້ໜ້າຈະແບບນີ້ເລີຍເດ້ທຸກຄົນເອີຍ ຢູ່ເຂດນີ້ນະ. ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ຫຼາຍທີ່ສຸດ ແຕ່ເຂົາເຈົ້າຍັງພະຍາຍາມຮ້ອຍຊີ້ນມາໃສ່ວີນແບບນັ້ນ ພາກັນຈະຢາຍເກືອບທຸກຫຼັງຄາເລີຍ ທຸກຫຼັງຄາເລີຍ ບໍ່ວ່າຊິເກືອບດອກ ທຸກຫຼັງຄາເລີຍທຸກຄົນເອີຍ. ນີ້ແມ່ນເທິງເຮືອນກໍໜ້າຈະແມ່ນກຳລັງພັກລາບຄືກັນເດ້ ເທິງເຮືອນຄົວນີ້. ນີ້ເດັກນ້ອຍຜູ້ໃຫຍ່ກໍພາກັນຢູ່ແບບນີ້ເລີຍ. ນີ້ອ້າຍຄົນນີ້ພາກັນປີ້ງຊີ້ນ. ອັ່ງບໍ່? ເອີ ອັ່ງຊີ້ນຈ້ະ ເບົາ. ທາງນີ້ກໍກຳລັງລ້າງຖ້ວຍ ເຂົາເຈົ້າຕ້ອງອາໄສຖ້ວຍເກົ່າແບບນີ້. ຫຼັງຈາກທີ່ເຂົາເຈົ້າຕັກອາຫານ ຫຼືວ່າກິນອາຫານໝົດແລ້ວ ຕອນນີ້ເຂົາເຈົ້າກໍລ້າງອີກແບບນີ້ເດ້. ເທິງເຮືອນກໍໜ້າຈະຊົນລະວົນກັນພັກລາບພັກຫຍັງ ທຸກຄົນໃນຢູ່ເຂດນີ້ກໍກິນດິບໝົດເລີຍເດ້. ເອົາ ໂອ້ ຣຽວລະ ຣຽວລະກີ້ເອີຍນະ. ອ້າວ ທຸກຄົນເອີຍ ນີ້ແຫຼະ ຕອນເຊົ້າກໍໜ້າຈະຊົນລະວົນແບບນີ້ລະທຸກຄົນເອີຍ ພາກັນເສີບອາຫານ ແລ້ວກໍພາກັນຕັກອາຫານແບບນີ້ເລີຍ. ນີ້ ສ່ວນທາງນີ້ກໍຍັງບໍ່ແລ້ວຢູ່ ເຂົາເຈົ້າກຳລັງບົກແບ່ງຊີ້ນອີ່ຫຍັງເລີຍນະ ກຳລັງຮ້ອຍຊີ້ນ ເຂົາເຈົ້າຈະແບ່ງເກືອບທຸກຫຼັງຄາ. ອັນນີ້ຄືການສາມັກຄີຢູ່ໃນໝູ່ບ້ານເຂົາເຈົ້າ ກໍຖືວ່າຍັງດັ້ງເດີມຢູ່ ການສາມັກຄີທຸກຄົນເອີຍ. ນີ້ກຳລັງຊົນລະວົນກັນເສີບອາຫານອີ່ຫຍັງຕ່າງໆນັ້ນແຫຼະ ແລະເຂົາເຈົ້າກໍຈະພາກັນຢາຍແບບນີ້ເດ້. ນີ້ພາກັນຢາຍຊີ້ນເດ້ນີ້ ເດັກນ້ອຍກໍຖ້າເອົາເຕັມຢູ່ ຜູ້ໃຫຍ່ກໍອາດຈະແມ່ນພວກທີ່ເປັນຈຸເປັນໜ່ວຍນັ້ນແຫຼະ ທີ່ກຳລັງບົກແບ່ງຊີ້ນທຸກຄົນເອີຍ. ແລ້ວມັນກໍແດດຮ້ອນແລ້ວພີ່ນ້ອງເອີຍເນາະ. ອີຕາກໍສົງກໍຮ້ອນຄືກັນວ່າຊັ້ນ. ເອົາຊັ້ນໆ ແຂກຜູ້ມີກຽດເນາະ ນັ່ງໂຕະນັ່ງຕັ່ງ ບໍ່ວ່າຈະເປັນທາງອັນນ່າ ສ່ວນຜູ້ເຖົ້າຜູ້ແກ່ກໍໜ້າຈະກິນເຂົ້າແບບນີ້ເດ້ ອຳນາດການປົກຄອງບ້ານ ກໍໜ້າຈະກິນແບບນີ້ເລີຍ ທຸກຄົນເອີຍ ຮອບສຸດທ້າຍທ້າຍສຸດ. ນີ້ ອັນນີ້ແມ່ນຈຸເດັກນ້ອຍ ຫຼືວ່າຈຸຜູ້ຍິງ ມັນໜ້າຈະກິນແບບນີ້ ພາກັນນັ່ງກິນຢູ່ໃນໂຕະແບບນີ້ເລີຍ. ເອົາ ທຸກຄົນເອີຍ ມາຢູ່ຈຸດນີ້ນະ ອັນນີ້ເຂົາເຈົ້າຂຶ້ນແຕ່ງຕົວແຕ່ງໜ້າແຕ່ງຕາຢູ່ເຮືອນຫຼັງນີ້ເດ້ ເຈົ້າບ່າວເຈົ້າສາວ ເຈົ້າສາວເຈົ້າບ່າວ. ອັນນີ້ຄືໝູ່ເຈົ້າສາວເລີຍ. ອໍ ງາມຫຼາຍທຸກຄົນເອີຍ ຍາມຕອນເຊົ້າ ຂາຍກະແລັມບໍ່? ມື້ວານນີ້ນ້ອງເພິ່ນຂາຍກະແລັມ. ອໍ ງາມຫຼາຍ ເຈົ້າບ່າວເຈົ້າສາວ ແລ້ວກໍພາກັນຊິໄປຜູກແຂນຢູ່ຈຸດນັ້ນເດ້ທຸກຄົນເອີຍ. ເອົາ ເອົາ ກຳລັງຍ່າງເຂົ້າບ່ອນມີສຽງເພງຫັ້ນແຫຼະທຸກຄົນເອີຍ. ນີ້ຄືເຂົາເຈົ້າກໍໄປ ແຕ່ງໜ້າຢູ່ເຮືອນຫຼັງນີ້ເລີຍ. ບວນເດ້ ບວນເດ້ ບວນເດ້ເນາະ ຈັດເຕັມທີ່ເລີຍ. ໂອເຄ ໂອເຄ. ເອົາ ທຸກຄົນເອີຍ ເຂົາເຈົ້າໜ້າຈະຂຶ້ນຜູກແຂນຢູ່ເທິງເຮືອນເລີຍກໍວ່າໄດ້. ວ່າເຈົ້າສາວກໍມາຮອດຈອດເທິງແລ້ວ ພີ່ນ້ອງເອີຍ. ຜູກແຂນຢູ່ເທິງເຮືອນເລີຍ. ຊິໄດ້ຜູກແຂນແລ້ວເດີບັດນີ້. ເວລາມັນກໍ 9 ໂມງແລ້ວ ພີ່ນ້ອງເອີຍ. ເພື່ອຊິແລ້ວຜູກແຂນແລ້ວເວີຍ ມັນກໍ 11 ໂມງແລ້ວວ່າຊັ້ນເນາະ. ເຂົາເຈົ້າໜ້າຈະຜູກແຂນຢູ່ເທິງເຮືອນເລີຍກໍວ່າໄດ້ ທຸກຄົນເອີຍ. ນີ້ ໜ້າຈະຂຶ້ນເທິງເຮືອນເລີຍ. ເອົາ ທຸກຄົນເອີຍ ຕອນນີ້ບ່າວເປ້ໄດ້ຂຶ້ນເທິງເຮືອນນະ. ອັນນີ້ຄືການຜູກແຂນຢູ່ໃນເຂດນີ້ ເຂົາເຈົ້າໜ້າຈະຜູກແຂນແບບນີ້ເລີຍ. ນີ້ ໜ້າຈະເປັນຜູ້ເຖົ້າຜູ້ແກ່ເດ້ ເຂົາເຈົ້າຜູກແຂນແບບນີ້ ທຸກຄົນເອີຍ. ນີ້ ຄົນໜ້າຈະເຕັມເຮືອນເລີຍ. ເຈົ້າ. ຫຼັງຈາກທີ່ເຂົາເຈົ້າຜູກແຂນແລ້ວແລ້ວ ທຸກຄົນເອີຍ ຕອນນີ້ເຂົາເຈົ້າກໍໜ້າຈະລົງມາແຕ່ເຮືອນ. ຄັບ. ອັນນີ້ຄືພໍ່ລ່າມ ອັນນີ້ຄືພໍ່ລ່າມເລີຍ ທຸກຄົນເອີຍ. ຊິໄດ້ແຫ່ໄປທາງເຮືອນເຈົ້າບ່າວເລີຍເນາະ. ເຂົາເຈົ້າໜ້າຈະລົງມາແຕ່ເຮືອນແບບນີ້ເລີຍ. ຜູ້ແສຜູ້ສາວ ໄປສົ່ງນາງ ຫຼືວ່າສົ່ງໃຜວ່າຊັ້ນເນາະ. ໄປທາງເຮືອນເຈົ້າບ່າວເດີບັດນີ້ເດີ. ເວລາມັນກໍສວຍແລ້ວວ່າເນາະ ແດດແລ້ວ ທັງອັນນ່າ ພໍ່ລ່າມເພິ່ນວ່າບໍ່ລອບແລ້ວບັດນີ້. ເຂົາເຈົ້າໜ້າຈະລົງມາແບບນີ້ເລີຍ. ເຈົ້າ ພໍ່ລ່າມເພິ່ນເຂົ້າເມືອແລ້ວ ເວລາມັນສວຍແລ້ວ ພີ່ນ້ອງເອີຍ. ເອົາ ເຊີນ ເອົາ ຜູ້ແສຜູ້ສາວ ອັນນີ້ຄືເຄື່ອງຂອງເຈົ້າສາວເດ້ ເຂົາເຈົ້າຊິໄປສົ່ງເທິງເຮືອນເຈົ້າບ່າວເລີຍ. ໜ້າຈະແມ່ນເຄື່ອງຂອງເບິດ ໄປສົ່ງເຈົ້າສາວ ໄປທາງເຮືອນເຈົ້າບ່າວເລີຍບັດນີ້. ເປັນໝອນເປັນຫຍັງເລີຍ. ເວລານາທີກໍເໝາະເຈາະແລ້ວ ພີ່ນ້ອງເອີຍ. ເຈົ້າບ່າວກໍຕ້ອງໄດ້ຖ້າເຈົ້າສາວເດ້ ທຸກຄົນ. ພາກັນລົງມາແບບນີ້ເລີຍ. ເອົາ ເຈົ້າສາວກໍເຂົ້າມາແລ້ວບັດນີ້ເນາະ ຊິໄດ້ເປີດເພງແຫ່ເຂີຍ ຫຼືວ່າແຫ່ເຈົ້າສາວບັດນີ້. ບາງທີເຂົາຈະຫອບລຳວົງ ບາງທີກໍເຂົາເຈົ້າກໍຍັງບໍ່ໄດ້ຫອບລຳວົງເລີຍ. ຈັດຮອບລຳວົງກ່ອນ. ຊິຜ່ອນກ່ອນ ເຈົ້າ. ຮະ ຕອນນີ້ເຂົາເຈົ້າກຳລັງຍ່າງແບບນີ້ເລີຍ. ມັນໜ້າຈະໄປກັນທັງໝູ່ບ້ານແບບນີ້ເລີຍ ທຸກຄົນເອີຍ. ອັນນີ້ຄືໝູ່ເຈົ້າສາວ ແລະກະເຈົ້າສາວ. ຕ້ອງໄດ້ໄປທາງລັດແບບນີ້ເດ້. ອັນນີ້ມັນໜ້າຈະລັດເອົາຢູ່ຈຸດນີ້ເລີຍ. ບໍ່ ທາງນີ້ກໍພາກັນ ອັນນີ້ຄືບໍ່ວ່າຊິເປັນເຄື່ອງສະນະນີ້ແຫຼະທຸກຄົນ ມັນເປັນເຄື່ອງຂອງເຈົ້າສາວເລີຍ. ໜ້າຈະແມ່ນໜຶ່ງ ສອງ ສາມເຄືອເລີຍນະ. ເຈົ້າຈະໄປກັນແບບນີ້ນະ. ເອົາ ເອົາ ບັດນີ້ກໍຂໍອະນຸຍາດບັນລະກຳເດີ ທາງເຈົ້າພາບໃຫຍ່. ຂີ້ຝຸ່ນຫຼາຍເລີຍ. ພໍ່ລາມບໍ່ນີ້? ແມ່ນ. ນແລ້ວ. ໂອ້ ເຂົ້າຫຼາມທຸກຄົນ. ໂອ້ ອັນນີ້ຄືໝູ່ເຈົ້າບ່າວ ໝູ່ເຈົ້າສາວເດ້ນີ້ ພາກັນຍ່າງກ່ອນແບບນີ້ເລີຍ. ເອົາ ລົງຮອດເຊ ເຂົາເຈົ້າໜ້າຈະຂີ່ເຮືອບັກໃຫຍ່ໂຕນີ້ເລີຍຮະ. ຕອນນີ້ເຂົາເຈົ້າກໍຍັງຢູ່ພຸ້ນແຫຼະ ຖ້າເຈົ້າຂອງເຮືອ ຫຼືວ່າຖ້າໂຊເຟີເຮືອນີ້. ມັນໜ້າຈະແມ່ນ ສ່ວນທາງຝ່າຍເຈົ້າສາວກໍໜ້າຈະແມ່ນ ເອົ້າ ສ່ວນທາງຝ່າຍເຈົ້າບ່າວກໍໜ້າຈະແມ່ນຄົນບ້ານອື່ນບ້ານໄກເດ້ນະ. ເຂົາເຈົ້າໜ້າຈະຂ້າມເຮືອໂຕນີ້ແຫຼະທຸກຄົນເອີຍ. ນີ້ແຫຼະ ງານແຕ່ງຢູ່ເຂດນີ້ຕ້ອງໄດ້ຂ້າມເຮືອຂ້າມຫຍັງນີ້ແຫຼະ. ແຕ່ວ່າເຮືອນ້ອຍໂຕນີ້ນະ ເຂົາເຈົ້າບໍ່ຂີ່ ບາງທີນະ ເຂົາເຈົ້າຂຶ້ນເຮືອນ້ອຍໄດ້ທຸກຄົນນະ. ນີ້ເຂົາເຈົ້າໜ້າຈະຢູ່ນີ້ກ່ອນ ມາພັກຢູ່ນີ້ກ່ອນ ຖ້າເຮືອຖ້າຫຍັງນີ້ແຫຼະ. ໂອ້ ຜູ້ສາວກະມີແຕ່ຜູ້ງາມໆເລີຍ. ນີ້ເຂົາເຈົ້າໜ້າຈະຂຶ້ນເຮືອນ້ອຍລຳນີ້ເລີຍ ຫຼືວ່າເຫຼັ້ມນີ້ເລີຍ. ໜ້າຈະຂຶ້ນແບບນີ້ໄດ໋ທຸກຄົນເອີຍ. ບໍ່ວ່າຊິເປັນຜູ້ແສຜູ້ສາວ ເຂົາເຈົ້າກໍໄປກັນເບິດແບບນີ້ເລີຍ. ນີ້ ແໜ້ນໆ ເຂົາເຈົ້າຈະຂີ່ເຮືອລຳນ້ອຍລຳນີ້ເລີຍ. ເຂົາເຈົ້າຕ້ອງໄດ້ທ່ຽວເອົາເດ້ ເພາະວ່າຈະໄປຄັນດຽວອາດຈະບໍ່ເບິດທຸກຄົນເອີຍ ຕ້ອງໄດ້ທ່ຽວເອົາ. ມັນບໍ່ອອກ ມັນບໍ່ອອກ ເຂົາເຈົ້າຕ້ອງໄດ້ ເຈົ້າສາວໄດ້ຂຶ້ນເຮືອແລ້ວທຸກຄົນເອີຍ. ໂອ້ ອາດຈະຈອດຝັ່ງພຸ້ນ. ອັນນີ້ເປັນຖ້ຽວທີສອງເດ້ ເພາະວ່າອາດຈະເຮັດຖ້ຽວດຽວ ອາດຈະຄົນຂຶ້ນບໍ່ເບິດ. ອັນນີ້ ເອົ້າ ຂຶ້ນທັງລົດ ຂຶ້ນທັງຄົນເລີຍ. ທຸກຄົນເອີຍ ນີ້ ທັງລົດທັງຄົນ ເດັກນ້ອຍຜູ້ໃຫຍ່ໜ້າຈະຂຶ້ນກັນແບບນີ້ເລີຍນະ. ນີ້ໆໆ ທຸກຄົນເອີຍ ລົດຈັກລົດຫຍັງເລີຍ. ທາງພຸ້ນມັນໜ້າຈະແມ່ນເຂົາເຈົ້າຈະຂຶ້ນຖ້າຢູ່ພຸ້ນກ່ອນ ມັນໜ້າຈະແມ່ນມີລົດໃຫຍ່ລົດຫຍັງແຫຼະ. ເອົາ ນີ້ ເອົາ ມີທັງລົດທັງຄົນເລີຍທຸກຄົນເລີຍ. ເອົາ ເຮືອກະເຮືອໃຫຍ່ເດ້ ເຂົາເຈົ້າເຮັດແບບນີ້ຢູ່ເຂດນີ້ ເຮືອນະ ມັນກະສະບາຍຄືກັນ. ນີ້ ສອງຖ້ຽວ. ເອົາ ທຸກຄົນເອີຍ ສ່ວນເຈົ້າບ່າວເຈົ້າສາວກໍໜ້າຈະໄປພຸ້ນແລ້ວ ໄປເຮືອນເຈົ້າບ່າວແລ້ວທຸກຄົນເອີຍ. ຕອນນີ້ບ່າວເຄກໍໜ້າຈະຂຶ້ນຮອດເຮືອນທາງຝ່າຍເຈົ້າສາວ. ນີ້ ມາຢູ່ຈຸດນີ້ຄືເກົ່າ. ອັນນີ້ທີມງານເຄື່ອງສຽງກຳລັງເກັບມ້ຽນເຄື່ອງສຽງເລີຍ ກຳລັງຊິເດີນທາງຕໍ່ ຫຼືວ່າໄປໝູ່ບ້ານອື່ນທີ່ມີງານແຕ່ງຫັ້ນແຫຼະ. ນີ້ ຜູ້ບ່າວຫຼໍ່ໆກຳລັງແກະສະລິງສະຫຼັງອີ່ຫຍັງເລີຍທຸກຄົນເອີຍ. ນີ້ ຕອນນີ້ເຂົາເຈົ້າກໍໜ້າຈະຍົກເຄື່ອງສຽງເອົາມາໃສ່ລົດລີເບໂລ. ທີມງານອ້າຍເພິ່ນກໍໜ້າຈະສຳເລັດລຽບຮ້ອຍ. ຕອນນີ້ກໍກຳລັງຊິເດີນທາງກັບເດ້ ສຳລັບທີມງານທຸກຄົນເລີຍນີ້. ຕອນນີ້ກະໄດ້ລົງຮອດທ່ານ້ຳແລ້ວທຸກຄົນເລີຍນະ ໄດ້ລົງຮອດທ່ານ້ຳແລ້ວ ເພາະວ່າທາງລົດເຄື່ອງສຽງນະກຳລັງລົງມາ. ຕອນນີ້ບ່າວເຄໄດ້ຂ້າມກ່ອນ ແລະກະທາງເຈົ້າບ່າວເຈົ້າສາວກໍໜ້າຈະ ໂອ້ ຂຶ້ນລົດໄປກ່ອນແລ້ວທຸກຄົນເລີຍ ເມືອເຮືອນເຈົ້າບ່າວແລ້ວນະ. ນີ້ແຫຼະງານແຕ່ງຢູ່ໃນເຂດນີ້ທຸກຄົນເລີຍ ຊ່ວງລະດູນີ້ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ຈຶກ ບາດນີ້ ອ້າວ ໝ່ອງເກົ່າ ໝ່ອງເກົ່າເລີຍ. ໂອ້ ເນາະ ຄັນດຽວກໍເຂົາເຈົ້າກໍຂ້າມໄດ້ສະບາຍທຸກຄົນເລີຍນະ ສອງຄັນກໍຂ້າມ. ເອົາ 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 ໄປ ເພິ່ນກໍໄດ້ຖອຍ ທຸກຄົນເອີຍ ນີ້ຈະຂ້າມໄປຝັ່ງນີ້ແລ້ວ. ອັນນີ້ຄືງານແຕ່ງຢູ່ໃນຊົນນະບົດ ບ່າວເຄກໍ ຈະທ່ຽວໃຫ້ທຸກຄົນໄດ້ເບິ່ງເລີຍ ມື້ນີ້ເປັນມື້ທີສອງເລີຍນະ ຂໍຢ້ຳ ຈະທ່ຽວຊົມໃຫ້ທຸກຄົນໄດ້ເບິ່ງແບບເຕັມໆເລີຍທຸກຄົນເອີຍ. ຕອນນີ້ກໍຂ້າມຝັ່ງນີ້ແລ້ວ ໝູ່ບ້ານແກ້ງທະເມະທຸກຄົນເອີຍ ເມືອງເຊໂປນ ແຂວງສະຫວັນນະເຂດ. ເອົາ ເຈີກັນວິດີໂອຕໍ່ໄປທຸກຄົນເອີຍ ບາຍບາຍ.